ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ກໍເປັນມື້ວັນທີ 18 ເດືອນກໍລະກົດ ປີ 2026. ແສງລະທົມພາທ່ານຜູ້ຊົມຂຶ້ນມາຢູ່ຊັ້ນທີ 6 ຂອງໂຮງໝໍມິດຕະພາບລາວຫວຽດນາມແຂວງຊຽງຂວາງ, ເຊິ່ງເປັນຊັ້ນສູງສຸດຂອງໂຮງໝໍຫຼັງນີ້. ຂ້າພະເຈົ້າເອງກໍໄດ້ຂຶ້ນລີບມາ. ຈຸດປະສົງກໍແມ່ນມາຢາມຄົນເຈັບ ແລະ ພາທ່ານຜູ້ຊົມມາເບິ່ງມາຊົມຕົວເມືອງໂພນສະຫວັນທັງສີ່ທິດ. ອັນນີ້ກໍແມ່ນທາງທິດໃຕ້. ບໍລິເວນໃກ້ໆນີ້ກໍຍັງແມ່ນຢູ່ໃນໂຮງໝໍຢູ່. ດ້ານນີ້ກໍແມ່ນເບື້ອງທາງຕາເວັນອອກ. ບ່ອນນັ້ນກໍແມ່ນສີ່ແຍກໄຟແດງ ບ່ອນໂຮງໝໍລາວມົງໂກລີ. ຜ່ານມາເພິ່ນໄດ້ບໍລິການຢູ່ທີ່ນັ້ນ ອັນໂຮງໝໍແຂວງຊຽງຂວາງເຮົາເນາະ. ແລ້ວປັດຈຸບັນນີ້ເພິ່ນກໍໄດ້ມາບໍລິການຢູ່ໂຮງໝໍລາວຫວຽດ ເຊິ່ງເພິ່ນໄດ້ຕັ້ງຂຶ້ນມາໃໝ່. ແລ້ວແພດໝໍທີ່ມາບໍລິການຢູ່ທີ່ນີ້ ສ່ວນຫຼາຍກໍມາຈາກໂຮງໝໍແຫ່ງນັ້ນ. ອັນນີ້ກໍເບິ່ງຂ້າງໜຶ່ງອີກ, ອັນນີ້ກໍແມ່ນເບື້ອງຕາເວັນອອກຄືກັນຫັ້ນແຫຼະ. ເບື້ອງນີ້ກໍແມ່ນທາງທິດເໜືອ ແລ້ວມີສີ່ແຍກໄຟແດງ ແລະ ເສັ້ນທາງຂຶ້ນໄປຊື່ນີ້ກໍແມ່ນທາງມິດຕະພາບຊຽງຂວາງເງອານ. ແຍກໄປເບື້ອງຊ້າຍມືກໍແມ່ນໄປຕະຫຼາດນ້ຳງຳ, ໄປເບື້ອງຂວາມືກໍແມ່ນເມືອທະນາຄານພັດທະນາລາວ. ຕຶກຫຼັງຄາສີແດງຢູ່ຂ້າງທາງສີ່ແຍກ, ຂ້າງທາງເມືອເບືອຫ້າກັບທາງໄປທະນາຄານພັດທະນາລາວ. ອັນບ່ອນເຊິ່ງໜ້າເຮົາຟາກເບື້ອງນັ້ນ ແມ່ນໂຮງໝໍແຂວງຊຽງຂວາງຫຼັງເກົ່າ. ສ່ວນໂຮງໝໍແຂວງຊຽງຂວາງຫຼັງໃໝ່ ກໍຄືໂຮງໝໍລາວຫວຽດນີ້ເອງ. ເບື້ອງນີ້ກໍແມ່ນທາງທິດຕາເວັນຕົກ. ຖ້າວ່າທ່ານໃດຢູ່ບ້ານໃດ ເຈັບເປັນອອດໆແອດໆ ຕ້ອງການຢາກເມືອໂຮງໝໍແຂວງຊຽງຂວາງ ກໍຕ້ອງແມ່ນໄປໂຮງໝໍມິດຕະພາບລາວຫວຽດນາມຫັ້ນເດີ. ທ່ານໝໍເພິ່ນມີປະສົບການສູງ, ບໍລິການດີ, ປົວດີແນ່ນອນ.